ກົມອຸຕຸນິຍົມ ແລະ ອຸທົກກະສາດແຈ້ງເຕືອນໄພ ເຝົ້າລະວັງພາຍຸໝູນເຂດຮ້ອນບົວລອຍ ລະຫວ່າງວັນທີ 28 ຫາວັນທີ 30 ກັນຍາ 2025. ໃນຕອນເວລາ 7 ໂມງ 00 ນາທີ ຂອງວັນທີ 25 ກັນຍາ 2025 ພາຍຸໝູນເຂດຮ້ອນບົວລອຍຫົວທີ 20 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ 10.9 ອົງສາເໜືອ ແລະ ເສັ້ນແຫວ່ງທີ 129.2 ອົງສາຕາເວັນອອກ, ກຳລັງເຄື່ອນທີ່ເຂົ້າສູ່ປະເທດຟີລິບປິນ ແລະ ຈະເຄື່ອນທີ່ມາທາງທະເລຈີນໃຕ້ຕອນເໜືອ ໃນວັນທີ 25 ຫາວັນທີ 26 ກັນຍາ 2025 ແລະ ມີທ່າອ່ຽງສືບຕໍ່ເຄື່ອນທີ່ໄປທາງພາກກາງ ແລະ ພາກໃຕ້ຂອງທະເລຈີນໃຕ້ ໃນວັນທີ 27 ຫາວັນທີ 28 ກັນຍາ 2025 ແລະ ຈະເຄື່ອນທີ່ຜ່ານເກາະໄຫໜານ ໃນວັນທີ 29 ກັນຍາ 2025 ເຊິ່ງຈະເຮັດໃຫ້ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງເພີ່ມຂຶ້ນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ໃນໄລຍະວັນທີ 28 ຫາວັນທີ 30 ກັນຍາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.